ທີ 12 ທັນວາ 2025 ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນຕໍ່ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ເຊິ່ງຈະເປັນການປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍ ບົນພື້ນຖານການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງຢູ່ໃນພາກພື້ນອາຊີປາຊີຟິກ, ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອລະຫວ່າງລາວ ແລະ ຣັດເຊຍ ໄດ້ຮັບການສືບຕໍ່ເສີມຂະຫຍາຍຢ່າງຮັດແໜ້ນ ແລະ ນັບມື້ນັບກ້າວຂຶ້ນສູ່ລວງເລິກ. ພາຍຫຼັງສຳເລັດການເຂົ້າຢ້ຽມຄຳນັບແລ້ວ, ພົນເອກ ເຊີເກ ໂຊຍກູ ໄດ້ຕາງໜ້າໃຫ້ລັດຖະບານແຫ່ງສະຫະພັນຣັດເຊຍ ປະດັບຫຼຽນອາເລັກຊານເດີ ເນຟສກີ ໃຫ້ແກ່ທ່ານ ທອງລຸນ ສີສຸລິດ, ເຊິ່ງຫຼຽນດັ່ງກ່າວເປັນຫຼຽນສູງສຸດຂອງຣັດເຊຍທີ່ໄດ້ຖືກນຳໃຊ້ຢ່າງເປັນທາງການ ນັບແຕ່ສະໄໝຈັກກະພັດຣັດເຊຍ, ອະດີດສະຫະພາບໂຊວຽດ, ກໍຄືສະຫະພັນຣັດເຊຍໃນປັດຈຸບັນ, ເຊິ່ງເປັນຫຼຽນສູງສຸດຂອງປະທານາທິບໍດີແຫ່ງສະຫະພັນຣັດເຊຍ. ໃນການປະດັບຫຼຽນຄັ້ງນີ້ ເປັນຂີດໝາຍ ແລະ ສັນຍະລັກແຫ່ງການພົວພັນມິດຕະພາບລະຫວ່າງລາວ-ຣັດເຊຍທີ່ມີມາແຕ່ຍາວນານ, ທັງເປັນການສັນລະເສີນຕໍ່ຜົນງານຂອງທ່ານ ທອງລຸນ ສີສຸລິດ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ກ່າວວ່າ ການປະດັບຫຼຽນອາເລັກຊານເດີ ເນຟສກີ ຄັ້ງນີ້ ບໍ່ພຽງແຕ່ໄດ້ເປັນສັນຍະລັກທີ່ຂ້າພະເຈົ້າໄດ້ມີການປະກອບສ່ວນເຂົ້າໃນການເສີມສ້າງມິດຕະພາບ ແລະ ການຮ່ວມມືລາວ-ຣັດເຊຍເທົ່ານັ້ນ, ແຕ່ຍັງເປັນການຢັ້ງຢືນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີທີ່ແໜ້ນແຟ້ນ ແລະ ເປັນຄູ່ຮ່ວມມືຍຸດທະສາດທີ່ໄດ້ຮັບການເສີມສ້າງມາເປັນເວລາຍາວນານ ລະຫວ່າງລາວ-ຣັດເຊຍ. ພ້ອມນີ້ຍັງໄດ້ໃຫ້ສະຫະພັນຣັດເຊຍເພື່ອນມິດສາມາດໝັ້ນໃຈໄດ້ວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງຄົງເປັນເພື່ອນທີ່ໄວ້ວາງໃຈໄດ້ຢ່າງສະເໝີຕົ້ນສະເໝີປາຍ ແລະ ພ້ອມແລ້ວທີ່ຈະເສີມສ້າງມິດຕະພາບຂອງສອງປະເທດ ແລະ ປະຊາຊົນສອງຊາດໃຫ້ຈະເລີນງອກງາມຕະຫຼອດໄປ. ຫຼຽນອາເລັກຊານເດີ ເນຟສກີ ແມ່ນສັນຍະລັກຂອງຄວາມກ້າຫານ, ຄວາມອົດທົນ ແລະ ການຮັບໃຊ້ປະເທດຊາດຂອງຊາດຣັດເຊຍ ທີ່ມອບໃຫ້ຄັ້ງນີ້ ຈະເປັນກຳລັງໃຈອັນໃຫຍ່ຫຼວງໃຫ້ຂ້າພະເຈົ້າ ແລະ ປະຊາຊົນລາວທັງໝົດ ສືບຕໍ່ເສີມສ້າງສາຍພົວພັນມິດຕະພາບ ອັນເປັນມູນເຊື້ອລະຫວ່າງສອງປະເທດພວກເຮົາ ໃຫ້ກ້າວຂຶ້ນສູ່ລະດັບສູງໃໝ່, ເລິກເຊິ່ງກວ່າເກົ່າ ແລະ ແຕກດອກອອກຜົນຍິ່ງຂຶ້ນ.